ມື້ນີ້ຂ້ອຍກໍຈະມາເວົ້າເລື່ອງຄົນບ້ານນອກກັບຄົນໃນເມືອງ, ວິຖີຊີວິດການຢູ່ກິນວ່າມັນແຕກຕ່າງກັນແບບໃດ, ໃຫ້ໄປຟັງນຳກັນ. ສຳລັບຄົນບ້ານນອກເນາະ ພີ່ນ້ອງເນາະ, ເວົ້າຄົນບ້ານນອກກ່ອນ. ສຳລັບຄົນບ້ານນອກ ວິຖີຊີວິດການຢູ່ກິນ, ຊີວິດການເປັນຢູ່ຂອງແກ່ປະຊາຊົນ, ການໄປມາຫາສູ່ເນາະ. ໜຶ່ງມາຢູ່ບ້ານນອກເຮົາ ຄວາມສະດວກສະບາຍເນາະ, ຢູ່ງ່າຍກິນງ່າຍ, ບໍ່ມີຜິດມີຖຽງ, ຮັກແພງສາມັກຄີປອງດອງ, ເປັນພີ່ເປັນນ້ອງອັນດຽວກັນໝົດ, ເອືອດໝົດຫາເອືອດ, ເກືອໝົດຫາເກືອ, ເຂົ້າມຶງໝົດເອົານຳກູໄປມາກ່ອນ, ມື້ອື່ນມຶງຊິເອົາແທນໃຫ້ກູເນາະ, ສະດວກສະບາຍ ຫາກັນໄດ້. ເວລາຜິດເວລາຖຽງ ບໍ່ມີຈາຂ້າຈາຕີ ຈາຟັນຈາແທງ ຈາຍິງຈາຂ້າຈາຕາຍເນາະ, ຜິດມື້ນີ້ດີມື້ອື່ນເນາະ. ແລ້ວການກິນການຢູ່ ເປັນພີ່ເປັນນ້ອງກັນ, ກອດຄໍກິນເຫຼົ້າກິນເຮີຍ, ຍາມບຸນຍາມງານ ມຶງໄປເຮືອນກູ ກູໄປເຮືອນມຶງ, ເອົາແຮງສາມັກຄີປອງດອງ ເປັນພີ່ເປັນນ້ອງ ສະດວກສະບາຍເນາະ, ບໍ່ມີພິດມີໄພ. ແລ້ວການໄປການມາ ການຢູ່ກິນການກິນ ວິຖີໃຊ້ຊີວິດກໍຄື ເຮັດໄຮ່ໄຖນາ, ມີເຂົ້າຂຶ້ນເລົ້າແລ້ວ ຫາປູຫາປາມາກັບເຂົ້າ, ແລ້ວກໍເຮັດໄຮ່ເຮັດສວນ ເຮັດໄຮ່ໄຖນາ, ຫາກິນແບບທຳມະຊາດ, ລ້ຽງງົວລ້ຽງຄວາຍ, ຊອກກິນປູຫາກິນປາ, ຫາກິນນົກພົກກິນຮອກ, ຢາກກິນຍອດບຸນຍອດຫວາຍ ໄປຫາຢູ່ພູຢູ່ປ່າ, ຢາກກິນໜໍ່ໄມ້ໜໍ່ລັນ ໄປຊອກເອົາຢູ່ພູຢູ່ປ່າ, ຢາກກິນປູກິນປາ ໄປຍິງໜ້າກາກ ໄປຕຶກແຫແຖມອງເອົາ ກໍສະດວກສະບາຍ. ຂາຍຄວາຍອອກໂຕໜຶ່ງໄດ້ເງິນ 10 ປາຍລ້ານ, 10 ປີຍັງຢູ່ທີ່ເກົ່າເນາະ. ຂາຍງົວອອກໂຕໜຶ່ງ 10 ປີກໍຍັງຢູ່ຄືເກົ່າເນາະ. ຢາກອີ່ຫຍັງເຮົາຫາກິນເອງໝົດ, ກໍຮັກສະດວກສະບາຍຫຼາຍຢ່າງເນາະພີ່ນ້ອງ, ຫາງ່າຍກິນງ່າຍຢູ່ສະບາຍ, ບໍ່ມີຜູ້ໃດລັກຂອງຜູ້ໃດເນາະ, ບໍ່ມີຜູ້ໃດເອົາຂອງຜູ້ໃດ. ລົດລາງພາຫະນະ ບໍ່ວ່າແຕ່ລົດຈັກ ບໍ່ວ່າແຕ່ລົດໃຫຍ່ ຈອດຢູ່ສະຖານທີ່ໃດ 10 ມື້ກໍຢູ່ບ່ອນເກົ່າ, ບໍ່ມີໃຜເອົາຂອງໃຜ. ເປັນໝາກເຜັດໝາກເອືອດເກືອແປ້ງນົວ ບໍ່ວ່າແຕ່ຈະເປັນອີ່ຫຍັງຕ່າງໆ ຢູ່ໄຮ່ຢູ່ສວນ ຢູ່ທົ່ງຢູ່ຫຍ້າ ໂຕໝູໝາເປັດໄກ່ ຢູ່ສະນອກສະໜາມ ບໍ່ມີໃຜລັກຂອງໃຜ ບໍ່ມີໃຜເອົາຂອງໃຜເນາະ. ມີກີ່ໂຕກໍຍັງຢູ່ຄືເກົ່າເນາະ, ບໍ່ມີໃຜເອົາຂອງໃຜ. ກໍຮັກຢູ່ງ່າຍກິນງ່າຍ ກໍຮັກສະດວກສະບາຍແບບໜຶ່ງເນາະ. ແຕ່ວ່າໜຶ່ງມາ ມັນຮັກໄກໂຮງໝໍ, ທາງລົດບໍ່ຢາກສະດວກ, ສັນຍານຈະບໍ່ຄ່ອຍມີ, ໄຟຟ້າຈະບໍ່ຄ່ອຍມີ. ແຕ່ວ່າວິຖີຊີວິດການຢູ່ກິນແມ່ນສະດວກສະບາຍຫຼາຍຢ່າງທີ່ສຸດ, ບໍ່ໄດ້ອອກຕະຫຼາດຕະລີ. ອີກຢ່າງ ຂອງກິນບ້ານເຮົາມັນທຳມະຊາດໝົດ, ບໍ່ມີສານພິດ ບໍ່ມີສານເຄມີ, ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງ. ບໍ່ວ່າແຕ່ເຂົ້ານ້ຳຊຳປາ ປູປາອາຫານ ຫຼືຈະເປັນກູດບອນຜັກໜໍ່ ແມ່ນທຳມະຊາດລ້ວນໆເນາະ, ບໍ່ໄດ້ມີສານເຄມີຫຼາຍເນາະ. ສຳລັບຢູ່ບ້ານນອກ ກໍຖືວ່າສະດວກສະບາຍຫຼາຍຢ່າງ, ທຸກສິ່ງທຸກຢ່າງແມ່ນສະບາຍທີ່ສຸດ. ຖ້າວ່າຜູ້ໃດເຄີຍຢູ່ບ້ານນອກຄອກນາ ເຄີຍເກີດເຄີຍໃຫຍ່ ຖືວ່າສະບາຍເນາະ ຢູ່ບ້ານນອກເຮົາ. ສຳລັບຢູ່ໃນເມືອງບາດນີ້ພີ່ນ້ອງເນາະ, ແຕ່ວ່າອັນນີ້ກໍບໍ່ໄດ້ທຽບ ບໍ່ໄດ້ຊີຣຽສຄົນຢູ່ໃນເມືອງ, ບໍ່ໄດ້ຊີຣຽສຄົນຢູ່ບ້ານນອກ. ອະທິບາຍໃຫ້ຟັງວ່າວິຖີຊີວິດການຢູ່ກິນຢູ່ບ້ານນອກກັບໃນເມືອງ ວ່າມັນເປັນແນວໃດ, ໃຊ້ຊີວິດງ່າຍແບບໃດເນາະ, ໃຫ້ຟັງນຳກັນເນາະ. ບໍ່ໄດ້ທຽບ ບໍ່ໄດ້ປຽບ ບໍ່ໄດ້ຊີຣຽສບຽດສີວ່າຄົນໃນເມືອງຄົນບ້ານນອກ ອັນນີ້ເນາະ. ເວົ້າໃຫ້ຟັງວ່າວິຖີຊີວິດການຢູ່ກິນເປັນແນວໃດ, ທາງໃດງ່າຍກວ່າທາງໃດເນາະ. ເດີ. ສຳລັບຢູ່ໃນເມືອງເນາະ, ໜຶ່ງມາຕະຫຼາດຕະລີ ຢາກຫຍັງໄດ້ກິນໝົດ, ບໍ່ຮອດຍາມເປັນກໍເປັນ, ບໍ່ວ່າແຕ່ໝາກມ່ວງ ໝາກໄມ້ ໝາກມີ້ ທຸກຊະນິດເນາະ, ສະຫຼີສະລອຍອີ່ຫຍັງເນາະ, ບໍ່ວ່າແຕ່ປູປາອາຫານ ທຸກສິ່ງທຸກຢ່າງ ຖືວ່າມີຄົບລະອຽດລະອໍ ສຸດກັບເມືອງເຍີເນາະ. ເວົ້າເລື່ອງຕະຫຼາດເນາະ ວ່າຊີ້ຊະ, ການຢູ່ກິນເນາະ ໄປງ່າຍມາງ່າຍ ພໍແຕ່ເຮົາມີເງິນເນາະ. ໄປໃສບໍ່ໄດ້ຍ່າງ ບໍ່ໄດ້ຂຶ້ນພູຂຶ້ນຜາ, ຂີ່ແຕ່ລົດແຕ່ລາງ, ບາງຄົນຈົນເປັນລອຍເນາະ, ຂີ່ແຕ່ລົດກົ້ນຈົນດ້ານເນາະ. ແລ້ວບັດນີ້ໂຮງໝໍໂຮງໝໍກໍຢູ່ໄກເນາະ, ຖ້າເຮົາໄປບໍ່ໄດ້ແທ້ໆ ໂທຫາລົດກູ້ໄພມາເອົາຢູ່ເຮືອນກໍໄດ້ເນາະ, ຄັກສະດວກສະບາຍ ໄປໄວມາໄວເນາະ. ຢາອີ່ຫຍັງກໍມີຄົບ, ຜ່າຕັດກໍຜ່າຕັດ ວ່ອງໄວທັນໃຈ ແພດໝໍເນາະ, ຢ່າງຄົບຊຸດລະອຽດລະອໍໝົດເນາະ, ທຸກສິ່ງທຸກຢ່າງຢູ່ໃນເມືອງເນາະ. ກໍສະບາຍຢ່າງໜຶ່ງ, ຄ້າຂາຍກໍງ່າຍ, ເຮັດຫຍັງກໍງ່າຍ, ໄດ້ໄວຈ່າຍໄວເນາະ, ຢູ່ໃນເມືອງ ກໍສະດວກສະບາຍຫຼາຍຢ່າງ. ແຕ່ວ່າສິ່ງທີ່ວ່າບໍ່ສະດວກສະບາຍກໍມີຢ່າງນີ້ເນາະ, ຟັງໃຫ້ດີພີ່ນ້ອງ, ບໍ່ໄດ້ຊີຣຽສບຽດສີຄົນໃນເມືອງກັບຄົນບ້ານນອກເດີ, ອັນນີ້ເດີ ເວົ້າສູ່ຟັງ ຊີວິດການເປັນຢູ່ຂອງແກ່ປະຊາຊົນວ່າມັນສະດວກສະບາຍແບບໃດ ທຽບໃສ່ໃນເມືອງກັບບ້ານນອກເນາະ. ສຳລັບຢູ່ໃນເມືອງເນາະ, ໜຶ່ງມາທີ່ວ່າຢູ່ຍາກເນາະ ກໍຄືມີໂຈນຫຼາຍເນາະທຸກຄົນ, ໄປທາງໃດກໍຢ້ານ. ເຮົາມີເງິນມີຄຳໃສ່ແຂນໃສ່ຄໍ ຢ້ານເຂົາດຶງ ຢ້ານເຂົາປຸ້ນ ຢ້ານເຂົາຈີ້. ມີລົດດີໆຂີ່ ບໍ່ວ່າແຕ່ລົດຈັກ ບໍ່ວ່າແຕ່ລົດເວບຮ້ອຍເນາະ, ໄປມື້ຄ່ຳມື້ຄືນ ເຂົາກໍຢັນ ເຂົາກໍເຕະ ເຂົາກໍຊັອດ ເຂົາກໍຍິງເອົາຊະເນາະ. ແລ້ວຕະຫຼາດຕະລີ ສານເຄມີກໍຫຼາຍ, ກິນອີ່ຫຍັງກໍຢ້ານເນາະ. ມັນເປັນແນວນັ້ນເນາະ. ແລ້ວເລື່ອງໃຊ້ລົດໃຊ້ລາງ ໃຊ້ລົດໃຊ້ຖະໜົນ ບັດນີ້ເນາະພີ່ນ້ອງ, ການໄປມາຫາສູ່ ໄປວຽກໄປການ ໄປລາໄປງານເນາະ, ຄັນເຮົາບໍ່ຕຳເຂົາ ເຂົາຕຳເຮົາ, ບາງເທື່ອເຂົາເມົາ ເຮົາບໍ່ເມົາເນາະ. ລົດເຍີຕຳລົດນ້ອຍ, ລົດນ້ອຍຕຳລົດຈັກ, ລົດຈັກຕຳລົດໃຫຍ່, ຈັກໃຜຕຳໃຜ, ຈັກໃຜຈະໄປທາງໃດ. ສັບສົນວຸ່ນວາຍເນາະ. ຫຼັກໆລະແມ່ນໂຈນມານນີ້ຢູ່ຍາກທີ່ສຸດເນາະ ຢູ່ໃນເມືອງໃຫຍ່ ເຮົາມີອີ່ຫຍັງກໍລະແວງ ໄປໃສກໍຢ້ານເນາະ ມີເງິນຫຼາຍກໍບໍ່ດີ ເວົ້າໜ້ອຍໜຶ່ງຜິດຖຽງກັນ ມີແຕ່ຊິຂ້າ ຊິຕີ ຊິທັບ ຊິແທງ ຊິຟັນ ຊິຍິງເນາະ ບໍ່ມີການຊິຜ່ອນອ່ອນໂຍນກັນ ຄ່ອຍເວົ້າຄ່ອຍວ່າ ສຶກສາອົບຮົມ ບໍ່ມີ ມີແຕ່ຊິຂ້າ ຊິຕີ ຊິທັບ ຊິແທງ ມີແຕ່ເອົາຢ່າງຕາຍຢ່າງດຽວເນາະ. ແລ້ວເລື່ອງກິນເລື່ອງຢູ່ກໍຄືກັນເນາະ ກູຢູ່ເຮືອນນີ້ ມຶງຢູ່ເຮືອນນັ້ນ ຄັນເຮົາບໍ່ໄດ້ບັດນີ້ ງຶດເຂົາຊິເອີ້ນເຮົາມາກິນດອງກິນເຂົ້ານຳເນາະ ບໍ່ມີ ເບິ່ງກໍເບິ່ງມຸກໆໂທຍ ບໍ່ໄດ້ບັດບໍ່ໄດ້ໄປເນາະ. ຢູ່ເມືອງໃຫຍ່ ເຈົ້າບໍ່ຮູ້ຂ້ອຍ ຂ້ອຍບໍ່ຮູ້ເຈົ້າ ຈັກເຂົ້າເພີໝົດ ຈັກເຂົ້າເພີຫຍັງ ຈັກຜູ້ໃດເປັນອັນໃດ ຄ້າງໂອຍໆຊິຕາຍຢູ່ເຮືອນນັ້ນ ກໍບໍ່ມີໃຜຮູ້ ບໍ່ມີໃຜເບິ່ງເຮົາ ຜົວເມຍຜິດກັນບໍ ຫຼືວ່າຊິຂ້າຊິຖຽງກັນ ເຂົາບໍ່ສົນ ບໍ່ໄດ້ກ່ຽວ ໄປໃຜໄປມັນ ບໍ່ແມ່ນວຽກເຂົາ ເຂົາບໍ່ສົນເນາະ ເປັນແນວນັ້ນຢູ່ໃນເມືອງເນາະທຸກຄົນ. ຖືວ່າຄັນຊິທຽບໃສ່ບ້ານນອກນີ້ກໍກົງກັນຂ້າມກັນຫຼາຍເນາະທຸກຄົນເນາະ ອັນໃຊ້ຊີວິດ ແຕ່ວ່າຢູ່ໃນເມືອງນີ້ຫາກດີ ແຕ່ວ່າໂຮງໝໍມາດຕະຖານສຳຄັນ ແລ້ວວ່ອງໄວທັນໃຈ ຢາຄົບ ແພດໝໍກໍວ່ອງໄວທັນໃຈ ທຸກສິ່ງທຸກຢ່າງມັນທັນສະໄໝເນາະ. ເລື່ອງຂີ່ລົດຂີ່ລາງໄປໃສມາໃສກໍສະດວກສະບາຍ ເລື່ອງຢູ່ເລື່ອງກິນນີ້ ກິນໄວຈ່າຍໄວ ຫາເງິນງ່າຍເນາະ ຕະຫຼາດຕະລີມີຄົບໝົດທຸກຢ່າງ ອາຫານການກິນເນາະ ໃຊ້ຄວາມໄວແຕ່ແນວນີ້ເນາະ. ຄັນຊິທຽບໃສ່ຄວາມຢູ່ງ່າຍກິນງ່າຍ ແບບບໍ່ລະແວງຕົວເອງນີ້ ບໍ່ສູ້ບ້ານນອກ. ແລ້ວທ້າຍສຸດສຸດທ້າຍຄົນເຮົາຢູ່ໃສກໍຢູ່ໄດ້ເນາະທຸກຄົນ ມີເກີດກໍມີຕາຍເທົ່ານັ້ນ ຈຸດຈົບຄືຕາຍ. ຊິລວຍຊັ້ນຟ້າປານໃດກໍຕາຍໝົດ ຊິທຸກສ່ຳໃດກໍຕາຍເນາະ ຊິເປັນພະຍາອິນກໍຕາຍເນາະຄົນເຮົາ. ສະນັ້ນແລ້ວ ແລ້ວແຕ່ໃຜແຕ່ລາວ ຢູ່ໃສຢູ່ໄດ້ ຢູ່ໃສມີຄວາມສະດວກ ຢູ່ໃສມີຄວາມສຸກ ໃຫ້ທຸກຄົນຢູ່ເນາະທຸກຄົນ. ເອົາສ່ຳນີ້ທຸກຄົນເດີ ອັນນີ້ແມ່ນບ່າວພອນວິໄລ ເວົ້າເລື່ອງໃນເມືອງກັບບ້ານນອກເຮົາ ວ່າມີຄວາມສຸກມັນແຕກຕ່າງກັນອັນໃດເນາະ. ບ່າວພອນວິໄລເວົ້າໄປແນວນີ້ ບໍ່ແມ່ນວ່າຊິເວົ້າແບບຢຽບຢ່າມ ຫຼືວ່າຊິເວົ້າດູຖູກ ຫຼືວ່າຊິເວົ້າແບບແນວບໍ່ດີໃຫ້ຄົນໃນເມືອງ ບໍ່ແມ່ນ. ແລ້ວຊິເວົ້າຢຽບຢ່າມຄົນບ້ານນອກ ຫຼືຍ້ອງເອົາຄົນບ້ານນອກດີບໍ ໃນເມືອງຂີ້ຮ້າຍ ບໍ່ແມ່ນ. ເວົ້າປຽບທຽບວ່າ ຊີວິດການກິນຢູ່ຂອງແກ່ປະຊາຊົນ ການໄປມາຫາສູ່ທຸກມື້ນີ້ ລະຫວ່າງໃນເມືອງກັບບ້ານນອກມີດີແນວໃດເນາະ. ບ່າວພອນວິໄລເວົ້າແຕ່ແນວນີ້ເນາະ. ເອົາ ສ່ຳນີ້ລະຄລິບນີ້.